ປະມານ 15 16 ບໍ່? ແມ່ນ. ໂອ້ ຫົວ ອາຍຸເລີ່ມຫຼາຍແລ້ວເນາະ ຊິເປັນສາວເຖົ້າແລ້ວຈັ່ງນັ້ນ. ເຖົ້າຂ້າງບ້ານ. ນ້ອງສາວດົງ ນ້ອງສາວຕາ. ຄັນວ່າຢູ່ແຖວຊຸນ້ອງນີ້ ຄັນວ່າອາຍຸ 18 19 ປີນີ້ວ່າເຖົ້າບໍ່? ເຖົ້າເລີຍ. 14 15 ຕ້ອງເອົາຜົວແລ້ວ. ວ່າສາວໂສດຢູ່ໃນໝູ່ບ້ານຊົນເຜົ່າຕາໂອ້ຍ. ຕາໂອ້ຍໂດຍຕົງເລີຍພີ່ນ້ອງເອີຍ. ບາດນີ້ເປັນຫຍັງຄືບໍ່ມີໃຜມັກເອົາ? ຍ້ອນຂີ້ຮ້າຍ. ຢ່າ ແມ່ນຢູ່ບໍ່ພີ່ນ້ອງເອີຍ? ຄົນບັກງາມໆເນາະ ບ່າວໄທເນາະ. ແມ່ນ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເອີຍ. ມື້ນີ້ນ້ອງຕາເພິ່ນວ່າຊິພາໄປຫາໝູ່ເພິ່ນ ໄປຫຼິ້ນນຳໝູ່ເພິ່ນອີກຜູ້ໜຶ່ງ ບໍ່ຮູ້ວ່າຊື່ຫຍັງ. ບ່າວຜູ້ໄທເພິ່ນຂຶ້ນໄປແລ້ວ ສາວໂຕຍຄືກັນ. ຫາກໍຮອດເຮືອນເນາະ ຖືວ່າເຮືອນແຖວນີ້ຫຼັງໃຫຍ່ພີ່ນ້ອງເອີຍ. ເບິ່ງພຸ້ນ ເຮືອນຫຼັງໃຫຍ່ໆ. ແຕ່ກີ້ແຕ່ກ່ອນຄືຊິໄມ້ຫຼາຍພີ່ນ້ອງ ເຂົາເຈົ້າເຮັດເຮືອນຈັ່ງໄດ້ຫຼັງໃຫຍ່ປານນີ້. ແຕ່ເຮົາໄປແຕ່ລະເຂດບໍ່ເຫັນເຂດໃດທີ່ວ່າມີເຮືອນຫຼັງໃຫຍ່ໆ ຄືເຂດນີ້ພີ່ນ້ອງເອີຍ. ເຂດສຸດຊາຍແດນເມືອງນອງວ່າຊິເວົ້າ ຊົນເຜົ່າໂຕຍ. ພີ່ນ້ອງເອີຍ ຂ້ອຍກໍບໍ່ໃຫ້ພາໄປບໍ່? ບໍ່ພາແລ້ວເຈົ້າ. ພີ່ນ້ອງ ໂອ້ ສອງສາວພີ່ນ້ອງ ສອງສາວ ສອງສາວເຜົ່າຕາໂອ້ຍ. ເຈົ້ານັ່ງຢູ່ໃສນີ້? ນັ່ງຢູ່ໃສກໍໄດ້ບໍ່? ໄດ້. ນ້ອງສາວສຸລິຕາເພິ່ນພາທາງທີມງານມາຫານ້ອງສາວດົງພີ່ນ້ອງ. ໂຕພີ່ນ້ອງເອີຍ ນ້ອງສາວສຸລິຕາພາທາງທີມງານເຮົາມາເນາະ ມາຫານ້ອງສາວດົງ. ສາວຫຍັງ? ສາວດົງ. ແມ່ນ. ສາວເຮືອນນີ້ບໍ່? ສາວດົງ ສາວເຮືອນ. ພີ່ນ້ອງ ສະບາຍດີແນ່ ສະບາຍດີ ສະບາຍດີ ສະບາຍດີ. ເປັນອາຍໆເນາະ ພີ່ນ້ອງເນາະ. ນ້ອງສາວດົງບໍ່ຮູ້ເພິ່ນເຮັດຫຍັງ ຫົວຕະຫຼອດພີ່ນ້ອງ. ຄົນອາລົມດີເດ້ ບ່າວໄທເອີຍ. ເຂີນ ເຂີນ ເພິ່ນເຂີນ. ເຮືອນອັນນີ້ຄືເປັນເຮືອນນ້ອງສາວດົງເນາະ. ເຮືອນນ້ອງສາວດົງບໍ່ນ້ອງ? ແມ່ນ. ຢູ່ຈັກຄົນຊະນ້ອງໃນນີ້? ຫຼາຍຄົນ. ຮອດບໍ່ 10 ຄົນ? ບໍ່ຮອດ. ບໍ່ຮອດ. ປະມານຈັກຄົນ? ແປດເກົ້າຄົນ ແປດເກົ້າຄົນ. ແປດເກົ້າ ຮອດບວກກັນເບິ່ງ 17 17 ຄົນເດີ ແປດກັບເກົ້າ ແປດເກົ້າຄົນ. ແມ່ນຄືວ່າເຫັນນ້ອງເຮັດຫຍັງຢູ່ຕະຫຼາດ ມັນກໍເຮັດຫຍັງ? ຊັກເຄື່ອງ. ຊັກເຄື່ອງ ຊັກເຄື່ອງຫວາ? ຕອນເຊົ້ານັ້ນຄືວ່າເອົາມັນຂຶ້ນ ຂຶ້ນລົດ ຂຶ້ນລົດບໍ່? ແມ່ນ. ຫຼາຍບໍ່ມັນນ້ອງນະ? ຫຼາຍບໍ່? ບໍ່ຫຼາຍ. ໄດ້ຈັກລົດລະ? ໄດ້ຈັກລົດ? ມື້ນີ້ຄັນດຽວ. ຄັນດຽວ. ໄປເລັກໆ ນ້ອງຄືເຮັດປານນັ້ນ ເຂີນບໍ່ນ້ອງ? ເຂີນ. ນ້ອງເຂີນພີ່ນ້ອງເອີຍ ເພາະວ່າຫາກໍມາຖ່າຍນ້ອງ ຫາກໍຖ່າຍນ້ອງເທື່ອທຳອິດບໍ່? ເຄີຍຖ່າຍຢູ່ ແຕ່ວ່າ ເຄີຍຖ່າຍຢູ່ ແຕ່ວ່ານ້ອງຍັງ ແຕ່ດົນແລ້ວ. ແຕ່ດົນແລ້ວ. ແຕ່ດົນແລ້ວກໍຍັງບໍ່ໜີເນາະ. ນ້ອງສາວສຸລິຕາ ສາວສຸລິຕາກໍບໍ່ເປັນອາຍເນາະ ທຳມະດາເນາະ. ອາຍທຳມະດາເນາະ. ຊິອາຍຫຍັງ ຊຸມອາຍບໍ່ໄດ້ຫຼໍ່ປານນັ້ນ. ຫຼໍ່. ບັດເຮັດໄດ້ ບັດລົມຜູ້ບ່າວຄືວ່າ ບໍ່ເຄີຍລົມ. ຄືລົມ ບໍ່ເຄີຍລົມ. ແມ່ນ. ຍັງໂສດຢູ່ຕິນີ້? ໂສດ. ຍັງໂສດຢູ່. ຄັນ ເອົ້າ ເຮັດແນວໃດຈັ່ງຊິມີຜູ້ບ່າວຄືເຂົາ ຄັນບໍ່ເຄີຍລົມ? ຜູ້ບ່າວຂຶ້ນມາລົມ ຊິບໍ່ແລ່ນເຂົ້າຫ້ອງພຸ້ນບໍ່? ຄັນແບບນີ້ເຫັນຜູ້ບ່າວແມ່ນຕະຫຼອດເລີຍ. ມັນຊິໄດ້ຈັກເທື່ອນີ້. ຄິດວ່າເຫັນຜູ້ບ່າວ ໂອ້ຍ ຢາກກອດໂລດ ມັນນັ້ນ ເຮັດແບບບໍ່ອາຍໂລດ ໃຄແນ່ ມັນຈັ່ງເປັນໄດ້ຜົວ. ອັນນີ້ບໍ່ໄດ້ຜົວຈັກເທື່ອດອກເນາະ ນ້ອງເນາະ. ແມ່ນ ບໍ່ໄດ້. ບໍ່? ຊຸມນ້ອງນັ້ນຈັກປີແລ້ວ ຊຸມນ້ອງນີ້? ນ້ອງສາວດົງ 15 16. ປະມານ 15 16 ບໍ່? ແມ່ນ. ໂອ້ ຫົວ ອາຍຸເລີ່ມຫຼາຍແລ້ວເນາະ ຊິເປັນສາວເຖົ້າແລ້ວຈັ່ງນັ້ນ. ເຖົ້າຂ້າງບ້ານ. ນ້ອງສາວດົງ ນ້ອງສາວຕາ. ຄັນວ່າຢູ່ແຖວຊຸນ້ອງນີ້ ຄັນວ່າອາຍຸ 18 19 ປີນີ້ວ່າເຖົ້າບໍ່? ເຖົ້າເລີຍ. 14 15 ຕ້ອງເອົາຜົວແລ້ວ. ປາເນາະ. ສະແດງວ່າຊຸມນ້ອງນີ້ກາຍແລ້ວ ສະແດງວ່າໄປຕອນ 20 ປາຍປີ ບໍ່ຈັກຈັ່ງໄດ້ຜົວບັດນີ້. ນ້ອງສາວລິຕາ 16 ປີ. 15 ປີປາຍ. 15 ປີປາຍ 16 ກຳລັງຊິເຂົ້າ. ພີ່ນ້ອງ 16 ປີໜ້າ ປີໜ້າມື້ອື່ນມື້ຮືນີ້ ພີ່ນ້ອງເອີຍ. ເດືອນ 1 ວັນທີ 6 ນີ້. ເດືອນ 1 ວັນທີ 6 ຄົບຮອບ 16 ປີ. ສະແດງວ່າຊຸນ້ອງໃນຊ່ຳນີ້ນີ້ເອົາຜົວໄດ້ແລ້ວເນາະ ຖ້າວ່າມີຜູ້ມັກນີ້ ຖ້າມັກນີ້ເອົາເລີຍໄດ້ເນາະ. ນ້ອງສາວດົງນີ້ເອົາໄດ້ແລ້ວບໍ່? ບໍ່ໄດ້. ຍັງເອົາບໍ່ໄດ້ບໍ່ນ້ອງ? ຮະ? ນ້ອງຊິຖ້າເອົາຈັກປີ? 30 ປີບໍ່? ຖ້າເອົາເທົ່າໃດ? ຖ້າ 19 ປີພຸ້ນແຫຼະ. 20 ປີພຸ້ນ. ເອີ ນ້ອງ ນ້ອງປະມານ 20 ປີ. ແມ່ນ. ໂຕ ສະແດງວ່າຖ້າເຖົ້າກວ່າເດີພີ່ນ້ອງ ເພາະວ່າ 19 ປີກໍວ່ານ້ອງເພິ່ນວ່າເຖົ້າແລ້ວ ຮອດ 20 ນີ້ແຮງກະແຕກຊິວ່າເຖົ້າແລ້ວພີ່ນ້ອງເອີຍ. ຖ້າ 20 ປີແຮງຊິເຖົ້າເນາະ. ແມ່ນ. ເພາະວ່າປົກກະຕິຈັກປີເຂົາເອົາຜົວຢູ່ນີ້? ເອົ້າ 18 17 ປີ. ໂອ້ ສະແດງວ່າກໍປະມານໃກ້ 20 ເນາະ. 14 15 ປີນີ້ບໍ່ມີເດ້ຄົນເອົາຜົວເນາະ ມີບໍ່? ມີບາງຄົນ. ບາງຄົນ ແຕ່ຊຸມນ້ອງນີ້ຖ້າຊິຮອດ 18 19 ປີກ່ອນ. ແມ່ນ. ໂອ້ ພີ່ນ້ອງເອີຍ ໃຫ້ຮອດເຕັມ 20 ເພິ່ນວ່າຈັ່ງເອົາໄດ້. ໄປໃສກໍໄປນຳກັນບໍ່ຊຸມນ້ອງນີ້? ແມ່ນ. ເອີ ສະແດງວ່າເປັນໝູ່ສະໜິດກັນ. ແມ່ນ. ໄປທຳງານນະ ໄປເຮັດວຽກຢູ່ໃນເມືອງນະ ນອນນຳກັນບໍ່? ນອນ ຢູ່ຫ້ອງດຽວກັນ. ແມ່ນ. ໄດ້ເງິນມາຜູ້ລະຈັກລ້ານ? ບໍ່ມີ. ນ້ອງສາວດົງເຫຼືອຢູ່ບໍ່ເງິນ? ບໍ່ມີ. ບໍ່ມີເລີຍ. ແມ່ນ. ເບິດ. ເບິດ. ແມ່ນເປຜູ້ບ່າວບໍ່? ບໍ່. ເອົາໄປລ້ຽງຜູ້ບ່າວເບິດບໍ່ຈັກ. ລ້ຽງຕົວເອງ. ລ້ຽງຕົວເອງຍັງບໍ່ກຸ້ມເນາະ. ແມ່ນ. ເປັນແນວໃດ ເງິນເຮ່ຍນຳທາງບໍ່ ຈັ່ງເງິນບໍ່ຮອດບາດ? ຄິດຢາກໄປອີກບໍ່? ເນາະ ຄິດຢາກໄປເຮັດວຽກອີກບໍ່? ແມ່ນ ຢາກໄປ. ຄິດຢູ່. ຄິດຢາກໄປອີກ ນ້ອງສາວດົງ? ໄປອີກເດືອນໜຶ່ງ. ຄັນນ້ອງໄປເຮັດວຽກນີ້ ນ້ອງບໍ່ອາຍບໍ່? ຫຶ? ເອີຍ ບໍ່. ບໍ່ອາຍ ເນາະ ໄປເຮັດວຽກເນາະ ເຮັດວຽກຫາເງິນນະບໍ່ອາຍ. ເອົ້າ ບໍ່ອາຍ ໂອ້ຍ ບັດເຂົ້າກ້ອງ. ຄັນລົມຜູ້ບ່າວນີ້ອາຍຫວາ? ຄັນລົມຜູ້ບ່າວນີ້ອາຍ. ບໍ່ເຄີຍລົມ. ບໍ່ເຄີຍລົມຈັກເທື່ອ. ຍັງບໍ່ເຄີຍລົມຜູ້ບ່າວຈັກເທື່ອ. ແມ່ນ. ພີ່ນ້ອງເອີຍ ສະແດງວ່ານ້ອງວ່າຍັງບໍ່ເຄີຍລົມຜູ້ບ່າວ ແຕ່ວ່າຄັນໄປເຮັດວຽກນີ້ບໍ່ອາຍ ເຈີຜູ້ບ່າວຫຼາຍກໍບໍ່ອາຍເນາະ. ບໍ່ໄດ້ຜູ້ບ່າວບໍ່ ໄປຢູ່ສະຫວັນ ຊຸມນ້ອງສອງຄົນ? ບໍ່. ບໍ່ໄດ້. ບໍ່ມີໃຜມັກ. ແມ່ນ ບໍ່ມີໃຜມັກ. ເປັນຫຍັງຄືບໍ່ມີໃຜມັກ? ເອົ້າ ຍ້ອນຂີ້ຮ້າຍ. ຢ່າ ແມ່ນຢູ່ບໍ່ພີ່ນ້ອງເອີຍ? ຄົນບໍ່ງາມໆເນາະ ບ່າວໄທເນາະ. ແມ່ນ. ນ້ອງບໍ່ມີຄົນມັກຍ້ອນຕົວເອງຂີ້ຮ້າຍວ່າ. ຈັກວ່າຜູ້ບ່າວຍາດກັນບໍ່ຈັກ. ຊຸນ້ອງວ່າຍັງໂສດ ຍັງໂສດນີ້ ຖ້າວ່າມີ FC ເພິ່ນຢາກລົມ ຢາກນັ້ນ ລົມໄດ້ຢູ່ບໍ່? ລົມໄດ້ບໍ່? ລົມໄດ້ບໍ່ນ້ອງດົງ? ໄດ້. ໂຕ ເປັນຢູ່ບໍ່ພາສາໄທຫັ້ນ? ເວົ້າໄດ້ບໍ່ພາສາໄທ? ບໍ່ໄດ້. ເພາະວ່າມີ ສອງສາມຄຳໄດ້. ສ່ວນຫຼາຍມີແຕ່ FC ໄທໄດ້ເບິ່ງ. FC ໄທກັບລາວເນາະ. ແມ່ນ. ແລ້ວກໍຢູ່ຕ່າງປະເທດກໍມີ. ແມ່ນເລີຍ. ແຕ່ວ່າກໍຄົນລາວນັ້ນແຫຼະ ຄົນລາວຄົນໄທ. ນ້ອງສາວດົງກໍຫຼິ້ນອັນນັ້ນບໍ່? ຫຼິ້ນເຟສຫຼິ້ນລາຍຢູ່ບໍ່ນ້ອງ? ຫຼິ້ນເຟສບໍ່? ຫຼິ້ນ. ຫຼິ້ນ. ແມ່ອ້ອຍກໍຫຼິ້ນ. ຊື່ເຟສນ້ອງເດີ. ສາວດົງ. ສາວດົງ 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 ສາວດົງ. ແມ່ນ. ລາວ ຕົວໄທ? ໄທ. ຕົວໄທ. ຕົວໄທ. ພີ່ນ້ອງ ຄົ້ນຫາເບິ່ງເດີ. ລອງທັກຫາເບິ່ງ. ຂອງນ້ອງຕາເດ້ຊະ? ສາວຕາ. ສາວຕາ ສາວຕາ ສາວຕາຄົນສວຍ ສາວດົງຄົນໜ້າຮັກ. ນີ້ ມີແຕ່ຄົນງາມໆເດ້ພີ່ນ້ອງເອີຍ ສາວສອງສາວ. ເຮືອນຊຸມນ້ອງກໍບໍ່ໄດ້ໄກກັນພີ່ນ້ອງເອີຍ. ຫຼາຍບໍ່ຜູ້ສາວບ້ານນອກ? ຫຼາຍ. ຫຼາຍ ກັບຜູ້ສາວ. ຄົບເລີຍພີ່ນ້ອງເອີຍ ຊິຍ່າງໄປຍ່າງກັບຄືນອີກ. ໄປເລີຍ. ສະແດງວ່າແຕ່ລະເຮືອນນີ້ເກືອບມີເບິດເນາະຜູ້ສາວເນາະ. ແມ່ນ ມີເບິດ. ໂອ້ ສາວຢູ່ບ້ານນີ້ປະມານຈັກຄົນ? 20. ຕໍ່ວ່າ 20 ຄົນ. ງາມເບິດ ງາມເບິດຄືກັນກັບຊຸນ້ອງນີ້ບໍ່? ເຂົາງາມກວ່າ. ຫຶ? ແມ່ນບໍ່? ໂອ້ ກໍຍັງມີຄົນງາມກວ່ານີ້ບໍ່ຈັກວ່າເດ້ພີ່ນ້ອງເອີຍ. ສ່ຳນີ້ຍັງວ່າຍັງມີຜູ້ງາມກວ່າ. ມາຍາມໃດຈັ່ງພໍ້ເຂົາສ່ວນຫຼາຍ? ຕອນແລງ. ຕອນແລງໆ. ເຂົາໄປໃສຍາມຕອນນີ້? ເຂົາໄປກົນມັນ. ເອົາ ກົນມັນໄປເຮັດວຽກ. ແມ່ນ. ຕອນແລງໆນີ້ພໍ້ເຂົາຢູ່ນຳເພື່ອນບໍ່ ຫຼືບ່ອນອາບນ້ຳອາບທ່າ ຫຼືວ່າບ່ອນເຂົາເຮັດນັ້ນເຮັດນີ້? ບ່ອນເຂົາອາບນ້ຳ. ເຂົາອາບນ້ຳ ນ້ຳຫ້ວຍບໍ່? ນ້ຳເຊ? ອາບນ້ຳຫຍັງ? ນ້ຳບາດານ ນ້ຳກອກ. ນ້ຳບາດານ ເອີ ນ້ຳບາດານ. ບໍ່ໄດ້ໄປຈອບຢູ່ພຸ້ນເນາະ ວ່າບໍ່ທັນເນາະ. ບໍ່ໄດ້ເອົາແຫ້ວໄປໃສ່ໃຫ້ມັນພໍໄດ້ຖືກຈັກຄົນ. ນີ້ກັບຜູ້ສາວເດີພີ່ນ້ອງເອີຍ. ຜູ້ໃດນະ ນ້ອງ ນ້ອງບໍ່? ໂອ້ ເອົ້າ ຄືໃຫຍ່ເລີຍເນາະ ໃຫຍ່ສ່ຳນ້ອງນະ. ສາວ. ນ້ອງລູກນ້າສາວລາວ. ແມ່ນ. ເອີ ຄືນ້ອງສາວດົກນີ້ຢູ່ນຳ ຢູ່ນຳນ້າສາວ. ແມ່ນ. ພໍ່ແມ່ໄປໃສ ໄປໃສ? ພໍ່ໄປໃສ? ພໍ່ຕາຍ. ຫຶ? ພໍ່ລະເສຍແລ້ວ. ພໍ່ເສຍ ເສຍແລ້ວ ເສຍຄືບໍ່ເຫັນນີ້ບໍ່ ເສຍເລີຍ? ຍັງນ້ອຍ. ເອີ ແຕ່ຍັງນ້ອຍລະບໍ່ຈັກອີ່ຫຍັງເນາະ. ແມ່ນ. ພີ່ນ້ອງ ແມ່ກໍບໍ່ ອັນນັ້ນບໍ່ ແມ່ກັບອັນນີ້ບໍ່ໄດ້ຢູ່ນີ້ບໍ່? ແມ່ເອົາຜົວ. ໂອ້ ແມ່ເອົາຜົວໃໝ່ ແມ່ເອົາຜົວໃໝ່ ແລ້ວກໍແມ່ໄປຢູ່ນຳຜົວ ແລ້ວນ້ອງນະມາຢູ່ນຳ ຢູ່ນຳນ້າບ່າວ. ໂອ້ ນ້າບ່າວ ກໍເຊື່ອກັນ. ນ້າບ່າວນ້ອງແມ່ນ້ອງພໍ່ບໍ່? ນ້ອງແມ່ຫຼືນ້ອງພໍ່? ນ້ອງ ນ້າບ່າວ ນ້ອງແມ່ ນ້ອງແມ່. ເອົາ ນ້ອງຄືບໍ່ໄປຢູ່ນຳແມ່ຊະ? ບໍ່ ບໍ່ໄດ້ໄປເນາະ. ແມ່ນ. ແມ່ເອົາຜົວບ້ານໃດ? ຕຸມລີ. ຕຸມລີເກົ່າ. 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 ຕຸມລີເກົ່າແມ່ນບໍ່? ຕຸມລີເກົ່າ. ກໍເລີຍບໍ່ໄດ້ໄປຢູ່ນຳແມ່. ບໍ່. ຊຸມນ້ອງນີ້ຄ້າຍໆກັນເນາະ ຄືນ້ອງສາວຕານີ້ກະ ບໍ່ມີພໍ່ ບໍ່ມີພໍ່ ກຳພ້າພໍ່ກັນເວົ້າເນາະ. ແມ່ນ ຄືນ້ອງນີ້ກຳພ້າພໍ່ ພໍ່ຄືກັນ. ບັດແມ່ພັດມີຢູ່ ແມ່ໄປເອົາຜົວ ສ້າງຄອບຄົວໃໝ່. ແມ່ນ ກໍເລີຍບໍ່ໄດ້ໄປຢູ່ນຳແມ່. ສ່ວນຫຼາຍຄືວ່າແລ້ວໃຫຍ່ເດ້ເນາະ ສ່ວນຫຼາຍເຂົາເຈົ້າຢູ່ນຳປ້ານຳລຸງນຳນ້າບ່າວນ້າສາວ ພີ່ນ້ອງເອີຍ. ມື້ນີ້ ນ້ອງໆກໍຍັງໂສດ ພີ່ນ້ອງເອີຍ ສາວໂສດຢູ່ໃນໝູ່ບ້ານຊົນເຜົ່າຕາໂອ້ຍ. ເອີ ຕາໂອ້ຍໂດຍຕົງເລີຍ ພີ່ນ້ອງເອີຍ. ບາດນີ້ ກໍຄືວ່າເຫດເຂົາເຈົ້ານີ້ຂຶ້ນດິນຄົນດຽວບໍ່ໄດ້ ຄືເຮົາຖາມນ້ອງຕາເບິ່ງຊຸດກ່ອນນີ້ ພີ່ນ້ອງເອີຍ. ຄືນ້ອງສາວດົກນີ້ ຄັນມີຜູ້ບ່າວມາລົມນ້ອງນີ້ ກາງຄືນນີ້ ລົມຢູ່ເຮືອນກໍໄດ້ບໍ່? ບໍ່. ບໍ່ໄດ້. ລົມຢູ່ໃສນ້ອງ ຄືນ້ອງ? ຢູ່ຕະຫຼາດ. ຢູ່ຕະຫຼາດເລີຍ. ຢູ່ຕະຫຼາດ. ໂຕ ຫຼືວ່າກໍໄປລົມຢູ່ແຄມທາງພຸ້ນເນາະ. ແມ່ນ. ວ່າຊິບໍ່ໄດ້ກອດກັນບໍ່ ລັກລົມຢູ່ແຄມທາງ ອາກາດໜາວນີ້ບໍ່ໄດ້ກອດກັນບໍ່? ໄດ້ເດ້ ລົດບໍ່ໄດ້ມາ. ເອີ ຄັນລົດບໍ່ມາໄດ້ກອດເນາະ. ຄັນລົດມາໄດ້ແຍກກັນອອກວ່າ. ຄັນລົດມາແລ້ວກໍເອົາອອກກ່ອນເນາະ ເອົາມືອອກກ່ອນ. ແມ່ນ. ເອີ ຫຼາຍ ຄືຊິຫຼາຍຍາມແລງ ຜູ້ບ່າວຜູ້ສາວເຂົາເຈົ້າໄປຫຼິ້ນຢູ່ຫັ້ນເນາະ. ເຄີຍບໍ່ ເຄີຍບໍ່ ຊຸນ້ອງແບບພາຜູ້ບ່າວລົງຫຼິ້ນຢູ່ພູຕະຍົງ ເວລາກາງຄືນ? ບໍ່ເຄີຍບໍ່? ບໍ່ເຄີຍ. ໂອ້ ຢ້ານວ່າໄປຊົມວິວກາງຄືນ ເບິ່ງວິວ. ສະແດງວ່າບ້ານນ້ອງມີບ່ອນຊົມວິວເນາະ. ແມ່ນ. ໂອ້ ຢູ່ໃກ້ບໍ່ຈາກບ້ານນ້ອງ? ໄກຢູ່. ໄປທາງພຸ້ນເນາະ ໄປທາງຕາໂອ້ຍພຸ້ນເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຈັກເທື່ອບໍ່ໄດ້ນ້ອງພາໄປເລາະເບິ່ງເນາະ. ພາຊຸອ້າຍໄປຫຼິ້ນໄດ້ເດີ ຈັ່ງນັ້ນ ຫຼັງຈາກເຮົາຊິພາ FC ໄປເບິ່ງນ້ອງເພິ່ນອາບນ້ຳ ແລ້ວກໍໃຫ້ນ້ອງພາໄປເບິ່ງພູອີກເນາະ. ແມ່ນ ຊົມວິວ ຊົມວິວທຳມະຊາດ ພີ່ນ້ອງເອີຍ. ໃຫ້ນ້ອງ ນ້ອງເພິ່ນຫາກໍມາແຕ່ສວນ ແຕ່ຮົ້ວແຕ່ສວນ ຍັງບໍ່ທັນອາບນ້ຳເດ້ ພີ່ນ້ອງເອີຍນີ້. ຖ້າອາບນ້ຳນີ້ ໂອ້ຍ ບໍ່ຮູ້ ງາມກວ່າເກົ່າເລີຍ ພີ່ນ້ອງເອີຍ. ແນ່ນອນ. ອາບນ້ຳ ແຕ່ງໜ້າແຕ່ງຕາ ອາບນ້ຳແຕ່ງໂຕ ແລ້ວກັບນ້ອງເພິ່ນພາລົງຫຼິ້ນຢູ່ພຸ້ນເນາະ. ໄປຊົມວິວ ໃຫ້ FC ຊົມວິວຍາມແລງໆ ພີ່ນ້ອງເອີຍ. ເພາະວ່າເຂົາເຈົ້າວ່າມີຈຸດຊົມວິວບ່ອນໜຶ່ງ. ໄປໄດ້ບໍ່? ໄດ້. ຊຸມນ້ອງບໍ່ໄດ້ຄາຫຍັງບໍ່ຊັ້ນຕອນແລງນີ້? ບໍ່ຄາບໍ່ ເຮັດວຽກ ຢ້ານວ່າຄາວຽກ ໜຶ້ງເຂົ້າໜຶ້ງນ້ຳເລີຍ. ບໍ່ຄາບໍ່ ກໍໄປໜ້ອຍໜຶ່ງ ໄປພໍໃຫ້ພໍ່ແມ່ພີ່ນ້ອງ FC ເພິ່ນເຫັນ ແລ້ວກໍ ໄປຊົມວິວເນາະ. ໄປຊົມວິວເບິ່ງທິວທັດທຳມະຊາດ. ຖ້າບໍ່ຢາກໄປໜ້ອຍໜຶ່ງກໍຖືຜ້າຫົ່ມ ຖືເສື້ອນອນໄປເລີຍ ຖືມຸ້ງໄປນອນຢູ່ຫັ້ນ. ເອງລຸກຄູໂລ ຂຶ້ນນອນຢູ່ເທິງກົກໄມ້ໃນເຮືອນ ເຮືອນຢູ່ກົກໄມ້ກໍມີ. ອ້າຍຂຶ້ນນອນເບິ່ງ. ເອີ ພີ່ນ້ອງເອີຍ ມື້ນີ້ກໍມາຢ້ຽມມາຢາມຖາມຂ່າວນ້ອງສາວ ສອງສາວ ພີ່ນ້ອງເອີຍ. ໃຫ້ນ້ອງສາວສຸລິຕາເພິ່ນພາມາຢ້ຽມຢາມນ້ອງສາວດົງ ເພາະວ່າດົນແລ້ວ ຫຼັງຈາກນ້ອງເພິ່ນມາແຕ່ເຮັດວຽກເຮັດງານ. ສິ້ນຊຸມນ້ອງນະ ສິ້ນຊື້ບໍ່ ຫຼືວ່າຕ່ຳເອງ? ໂຕນີ້ຕ່ຳເອງ. ເອີ ສິ້ນນ້ອງຕານະຕ່ຳເອງ. ນ້ອງຊື້ບໍ່ ນ້ອງດົງ? ແມ່ນ. ນ້ອງດົງຊື້. ໃຜຊື້ໃຫ້ ບ່າວບໍ່? ຊື້ເອງ. ເອີ ຊື້ເອງ. ຈັກແສນ ຈັກແສນນະ? 150,000. 150,000 ເອີ 150,000. ຄັນຄືສິ້ນນ້ອງຕາເດ້ ປະມານຈັກແສນຄັນຂາຍ? 3-4 ແສນ. 3-4 ແສນ. ສິ້ນຫຍັງເອີ້ນ ສິ້ນອັນນັ້ນບໍ່? ສິ້ນມຸກ. ສິ້ນມຸກບໍ່ ຫຼືສິ້ນຈົກ? ສິ້ນຫຍັງ? ບໍ່ຮູ້ຊື່ ບໍ່ຮູ້. ສິ້ນຊົນເຜົ່າຕາໂອ້ຍນີ້. ແມ່ນພີ່ນ້ອງເອີຍ ສິ້ນຊົນເຜົ່າຕາໂອ້ຍໂດຍຕົງເລີຍແບບນີ້. ຜືນໜຶ່ງປະມານ 3-4 ແສນ ນ້ອງຕາເພິ່ນວ່າ. ຊຸດສາວເຜົ່າຕາໂອ້ຍເນາະ. ແມ່ນ. ບັດຊຸດອັນຜູ້ບ່າວຕາໂອ້ຍກໍມີຄືກັນບໍ່? ມີບໍ່? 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 ມີຊຸດໃຜຊຸດມັນເນາະ ຍິງຊາຍ. ສ່ວນອ້າຍອອກເນັ້ນສີແດງໆໜ້ອຍໜຶ່ງເນາະ. ແມ່ນ ເອົາມາຖ່າຍເນາະ ຊຸດທາງບ້ານເຂົາເຈົ້າ ຊົນເຜົ່າເຂົາເຈົ້າ ພີ່ນ້ອງເອີຍ. ຍັງບໍ່ເຫັນແຕ່ຊຸດຜູ້ຊາຍ ສ່ວນຫຼາຍຜູ້ຍິງກະເຫັນຢູ່ຜ່ານ ໆ. ສ່ວນຫຼາຍສາວຊົນເຜົ່າຕາໂອ້ຍນີ້ງາມເບິດທຸກຄົນເນາະ ນ້ອງເນາະ. ພີ່ນ້ອງນີ້ງາມເບິດເດ້ສອງຄົນ. ຂີ້ລ້າຍຍັງງາມປານ ນີ້ ງາມເປັນສ່ວນຫຼາຍ ເພາະວ່າຈັກຊິວ່າຫຍັງ ໃກ້ຫວຽດນາມບໍ່? ຫຼືວ່າອາກາດໜາວ ເພິ່ນໜາວ ອາກາດໜາວ ອາກາດເຢັນພີ່ນ້ອງ ອາກາດໜາວແລ້ວງາມພີ່ນ້ອງ. ຢາກອອກຊອດໆຫວຽດແດ່ໜ້ອຍໜຶ່ງ. ມັນບໍ່ກະຕະທີມປະ. ຊິນ້ອງອາບນ້ຳນະ ອາບນ້ຳໃສ່ນ້ອງ ນ້ຳທາງລິນຫັ້ນບໍ່? ນ້ຳລິນຕົວນ້ອງວ່າຫັ້ນບໍ່? ໄກບໍ່ນ້ອງ? ບໍ່. ຢູ່ແຄມບ້ານນີ້ບໍ່? ຍ່າງໄປບໍ່? ແມ່ນ. ນ້ຳລິນ ນ້ຳໄປໄດ້ ນ້ຳ ນ້ຳອອກບໍ່? ນ້ຳອອກບໍ່ບໍ່? ນ້ຳອອກບໍ່ແຫຼະ. ຊິນ້ອງໃສ່ທໍ່ບໍ່? ໃສ່ທໍ່ອາບນ້ຳລິນຮະ. ໂອ້ ຄັກຄືກັນເດ້ພີ່ນ້ອງເອີຍ. ຄິດພາບ ພໍຄິດພາບອອກຢູ່ໜ້ອຍໜຶ່ງ ແຕ່ວ່າຍັງບໍ່ໄດ້ເຫັນຕົວຈິງ. ໄປບໍ່ລະ? ພ້ອມໄປບໍ່ລະ? ພ້ອມໄປບໍ່ ບ່າວໄກ່? ໄດ້ ໄດ້ ໄດ້ເນາະ. ໄປ ກະພີ່ນ້ອງເບິ່ງນຳກັນ ເຮົາຊິເປັນ ພາບບັນຍາກາດ ເປັນ EP ຕໍ່ໄປເນາະ. ຫຼັງຈາກເບິ່ງຄລິບນີ້ແລ້ວກໍລໍຕິດຕາມຊົມ EP ຕໍ່ໄປພີ່ນ້ອງເອີຍ ເພາະວ່າທີມງານຊິພາ FC ໄປເບິ່ງສາວໆເພິ່ນອາບນ້ຳ ເພິ່ນອາບນ້ຳ ເປັນວິຖີຊີວິດຂອງນ້ອງໆເພິ່ນ ພີ່ນ້ອງເອີຍ. ແບບແຕ່ກີ້ເພິ່ນວ່າມີນ້ຳລິນ ນ້ຳອາບນ້ຳໃນທໍ່ ບໍ່ແມ່ນນ້ຳບາດານທັນສະໄໝຄືຊຸມື້ເນາະ ຫຼືວ່ານ້ຳເຊ. ຈັ່ງຖ້າເບິ່ງພາບບັນຍາກາດນຳກັນພີ່ນ້ອງເອີຍ ວ່າເປັນແນວໃດ. ແມ່ນໆ ຄືຢູ່ເຮືອນນ້ອງສາວດົງນີ້ ນ້ອງມາຢູ່ນຳນ້າສາວນີ້ ນ້ອງເຮັດວຽກຫຼັກໆ ແມ່ນເຂົາເຈົ້າເຮັດວຽກຫຍັງນ້ອງ? ເຮັດຮົ້ວເຮັດສວນບໍ່? ແມ່ນ. ປູກມັນ ກໍຄືກັນເນາະ. ຄືກັນນ້ອງສາວດົງ. ຫຼາຍບໍ່ໄດ້ເຂົ້າໄຮ່ປີນີ້? ບໍ່ໄດ້ຫຼາຍ. ໄດ້ຈັກສອບ? ປະມານ 30. 30 ກຸ້ມກິນຢູ່ບໍ່ນ້ອງ ຫຼືບໍ່ພໍ? ບໍ່ໄດ້ກຸ້ມກິນ. ຄົນຫຼາຍເນາະ. ປີໜຶ່ງບໍ່ກຸ້ມເນາະ ໄດ້ ແມ່ນ ຕ້ອງໄດ້ຊື້. ຊື້. ໂອ້ ສະແດງວ່າເຂົ້ານ້ຳຊ້ຳປາກະບໍ່ພໍກິນ. ສ່ວນຫຼາຍຫຼັກໆແມ່ນເຂົ້າເນາະ. ແມ່ນໆ ອັນນ່າ ນ້ອງ ຄືນ້ອງວ່າເຂົ້າບໍ່ພໍກິນນີ້ ຄືສ່ວນອ້າຍຢາກຖາມແບບມັນ ຕົວມັນຂາດເຂີນເນາະ. ແມ່ນ ຕົງສິ່ງທີ່ວ່າຂາດເຂີນ ສິ່ງທີ່ວ່າຄວາມຕ້ອງການແຫຼະ ກໍຊິວ່າພີ່ນ້ອງເອີຍວ່າ ແມ່ນ ຢາກໄດ້ຫຍັງ ບາງເທື່ອມີ FC ຫຼືຜູ້ໃຫຍ່ໃຈດີເພິ່ນຊ່ວຍເນາະ. ຊ່ວຍ ແມ່ນໆ ນ້ອງເພິ່ນຢາກໄດ້ຫຍັງນ້ອງ? ຕົວຢ່າງວ່າມັນຂາດເຂີນຢູ່ໃນເຮືອນຊານເນາະ. ແບບ ຢາກມີເຂົ້າກິນ. ຢາກມີເຂົ້າກິນ. ເອີ ຢາກໄດ້ເຂົ້າເນາະ. ແມ່ນ. ຢາກມີ ຢ້ານວ່າຢາກໄດ້ຜູ້ບ່າວຊັ້ນດອກ. ຜູ້ບ່າວເອົາຕາມຫຼັງເນາະ. ແມ່ນ. ຕອນນີ້ເອົາເຂົ້າກິນກ່ອນພີ່ນ້ອງ. ຢາກໄດ້ເຂົ້າກິນພີ່ນ້ອງ. ກໍຄືກັບນ້ອງສາວຕາເນາະ. ແມ່ນ ນ້ອງສາວຊິລິຕາກໍຢາກໄດ້ເຂົ້າກັບເສື້ອນອນເພິ່ນພີ່ນ້ອງເອີຍ. ແຕ່ວ່ານ້ອງສາວດົງເພິ່ນຢາກໄດ້ເຂົ້າກິນ ເພາະວ່າຢູ່ໃນຄອບຄົວນີ້ກໍຫຼາຍຄົນພີ່ນ້ອງ. ຫຼາຍຄົນຢູ່ ຈັກຄົນກໍເພິ່ນວ່ານະ? ຈັກ ແປດເກົ້າຄົນນີ້ແຫຼະ. ປະມານແປດເກົ້າຄົນພີ່ນ້ອງ. ນ້ອງກໍ ອີກຢ່າງນ້ອງກໍອາໄສຢູ່ນຳນ້າສາວ ບໍ່ແມ່ນເຮືອນນ້ອງແທ້ໆພີ່ນ້ອງ. ຄັນສົມມຸດວ່າຄືນ້ອງເອົາຜົວກໍຕ້ອງໄດ້ອອກເຮືອນໄປນຳຜົວເລີຍເນາະ ໄປຢູ່ນຳຜົວເນາະ. ແມ່ນ. ອໍ ພີ່ນ້ອງເອີຍ ກໍມີແຕ່ຝາກເຖິງຜູ້ໃຫຍ່ໃຈດີຫັ້ນລະ ທີ່ຢາກຊັບພອດເນາະພີ່ນ້ອງ. ຢາກຊ່ວຍເຫຼືອກໍສາມາດຊ່ວຍໄດ້ພີ່ນ້ອງເອີຍ. ແມ່ນ ຄືນ້ອງໆເພິ່ນກໍສ່ວນຫຼາຍຄວາມຕ້ອງການຄ້າຍໆກັນນັ້ນແຫຼະ ເຂົ້າກິນໃນເຂດຊົນນະບົດເຮົາ ເພາະວ່າເຮັດໄຮ່ມັນບໍ່ຄືເຮັດນາພີ່ນ້ອງເອີຍ. ປີໜຶ່ງໄດ້ 10-20 ສອບ ຫຼືວ່າ 40-50 ສອບ ກໍມັນກໍບໍ່ກຸ້ມພີ່ນ້ອງ ເພາະວ່າເຂົ້າໄຮ່ມັນຊິບໍ່ງາມຄືເຂົ້ານາເຮົາ ມັນຊິເມັດຕີບຫຼາຍ. ຄລິບນີ້ກໍຖືວ່າປິດໄປສ່ຳນີ້ກ່ອນເດີພີ່ນ້ອງເອີຍ. ຂອບຄຸນຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ໃຫ້ກຳລັງໃຈດີມີແຮງເບິດທຸກຄົນ. ຈັ່ງພໍ້ກັນໃໝ່ຄລິບໜ້າພີ່ນ້ອງ. ເອົາ ບາຍບາຍ ບາຍບາຍ.